ສະບາຍດີທຸກຄົນ, ຂ້ອຍຊ່າງໂຢ ຊ່າງກີຕາ. ມື້ນີ້ເຮົາຈະມາລອງສຽງພິນໃຫ້ຟັງເດີທຸກຄົນເດີ. ອັນນີ້ຈະເປັນພິນທີ່ເຮັດຈາກໄມ້ໄຜ່ເດີທຸກຄົນເດີ. ເປັນໜ່ວຍແລກ ໜ່ວຍທຳອິດທີ່ຂ້ອຍເຮັດເດີທຸກຄົນ. ໂຕນີ້ດຽວມາຟັງອີກຄັ້ງໜຶ່ງເນາະ. ນີ້ມັນກະເປັນລຸ້ນທົດລອງ ອາດຈະຍັງບໍ່ດີປານໃດ ລອງມາຟັງເບິ່ງ. ດຽວ ອັນນີ້ເປັນພິນໄຟຟ້າເດ້. ຟັງສຽງເບິ່ງ. ໂອເຄ ສຳລັບໃຜທີ່ສົນໃຈເນາະ ສົນໃຈຢາກເຮັດເດີ ສົນໃຈຢາກເຮັດພິນ ຢາກເຮັດພິນເປັນ ຢາກເຮັດພິນໄມ້ໄຜ່ແບບນີ້ເປັນ ຄອມເມັນກັນເຂົ້າມາເດີ. ຖ້າມີຄົນສົນໃຈ ຂ້ອຍຈະມາເຮັດຄລິບສອນເດີ ເຮັດຄລິບສອນວິທີການເຮັດພິນແບບນີ້ເນາະ. ເຮັດແບບງ່າຍໆນະທຸກຄົນ ທຸກຄົນສາມາດເຮັດໄດ້ນະ. ຖ້າມີຄົນສົນໃຈກໍຊິມາເຮັດເດີ ຊິມາເຮັດຄລິບສອນແບບລະອຽດໃຫ້ເນາະ. ຖ້າໃຜສົນໃຈກໍຄອມເມັນກັນເຂົ້າມາເດີທຸກຄົນເດີ. ສຳລັບໂຕນີ້ມັນອາດຈະສຽງ ມັນເປັນລຸ້ນທົດລອງ ສຽງອາດຈະບໍ່ດີ ເພາະວ່າສຽງບໍ່ດີ ແລ້ວກະເປັນໄມ້ສົດເນາະ ເຮັດມາ ເຮົາຍັງບໍ່ໄດ້ວາງແຜນຢ່າງລະອຽດ ເພາະວ່າເປັນການທົດລອງເຮັດເບິ່ງຊື່ໆນະ. ແລ້ວກະມັນຈະກົງເນາະ. ຄວາມຈິງມັນກົມຕັ້ງແຕ່ມື້ແລກທີ່ເຮັດແລ້ວ ເພາະວ່າເຮົາເຈາະໂຕນີ້ ເຮົາເຈາະແບບວ່າມັນຫ່າງ ມັນກໍເລີຍກົງ ເພາະວ່າມັນມີພື້ນທີ່ຂະຫຍັບເຂົ້າມາເນາະ ປະມານນີ້. ຖ້າຈະເຮັດຂາຍ ຂ້ອຍຈະເຮັດໃຫ້ດີກວ່ານີ້ ແລ້ວກະພະຍາຍາມເຮັດໃຫ້ຄັກກວ່ານີ້ເນາະ. ກະຈະມີ ຈະເຮັດໂຕທີ່ມັນຄ້ຳຢູ່ນີ້ ເພື່ອທີ່ຈະຍຶດບໍ່ໃຫ້ມັນກົງໄປໜ້າເນາະ ປະມານນີ້. ແຕ່ວ່າໃນສ່ວນນີ້ມັນຈະບໍ່ໄດ້ກົງ ສ່ວນຂອງເຟັດຂອງຂັນມັນນີ້ມັນຈະບໍ່ໄດ້ກົງ ມັນຈະກົງແຕ່ຊ່ວງທີ່ເຮົາຕິດພາກໄຟຟ້າໃສ່ເນາະ ມັນຈະກົງປະມານນີ້ເນາະ. ກໍບໍ່ເປັນຫຍັງ ໂຕນີ້ເປັນລຸ້ນແລກ ລຸ້ນທົດລອງເນາະ. ເປັນແນວໃດທຸກຄົນກໍຄອມເມັນເຂົ້າມາເດີ ຖ້າໃຜສົນໃຈເດີ.